ພີ່ນ້ອງ ນີ້ຄືເສືອໂຕໃຫຍ່ໆ ເຫັນບໍ່? ປາໂຕ ຈັກໂຕຜູ້ຈັກໂຕແມ່ ປາ ເບິ່ງແຂ້ວມັນພີ່ນ້ອງ. ໂອ້ຍ ວ້າຍ ຫ້າວອີກເອີຍ. ລຸກຂຶ້ນ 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 ເອີຍ ມີກິນຫຍັງແດ່ ຮະ? ປາໂຕ ແຂ້ວມັນ ຂ້ອຍຢາກຂີ້ເດ້ເນາະ ຂີ້ຫຼັງມັນເນາະ. ເຫັນບໍ່ພີ່ນ້ອງ ມັນໃຫຍ່ອີ່ຫຼີນີ້ ເສືອນີ້. ປາໂຕ ສວນເສືອ ສວນສັດ ໂຕແມ່ເດ້ນີ້ເນາະ ແມ່ນບໍ່? ປາ ບໍ່ພີ່ນ້ອງ ເຂົາເຈົ້າອະນຸລັກໄວ້ເນາະ ມັນ ຫຼືວ່າເຂົາມາປະສົມພັນມັນບໍ່? ຟັງສຽງມັນພີ່ນ້ອງ. ໂອ້ ເວລາ ປາໂຕ ປາ ໝໍນີ້ ໝໍນັ້ນຄືໃຫຍ່ແທ້ ໂຕຜູ້ເດ້ນັ້ນນະ. ປາໂຕ ພີ່ນ້ອງ ສວນ ເຫັນບໍ່ ເສືອນີ້ ໝໍນີ້ນອນ ປາ ພີ້ ມັນໄປຢູ່ໃນມັນແລ້ວພີ່ນ້ອງ ເຫັນບໍ່ ເສືອນີ້. ເບິ່ງມັນຮ້ອງ ຢ່າເດ້ ມັນຢາກເຂົ້າ. ໂອ້ໂຕ ເສືອ ປາ ຜູ້ ມີຫຼາຍໂຕໃດ໋ ຈັກໂຕ ຮອດບໍ່ 10 ໂຕນີ້. ນີ້ນາ ໝໍນີ້ນະ ໂຕຜູ້ຫຼືວ່າໂຕນັ້ນ? ຖ້າວ່າເຂົາຊິເອົາ ເຂົາສັກຢາສະຫຼົບບໍ່ ຫຼືວ່າແນວໃດ? ແນ່ນອນແຫຼະ ເນາະ ເຂົາໃຫ້ມັນສະຫຼົບເນາະ ເຂົາຍິງຢາຊັ້ນ. ເຂົາກໍຈັບ ມັນຊິປະສົມພັນບໍ່? ເສືອຊິປະສົມພັນບໍ່ພີ່ນ້ອງ? ຕ້ອງຂໍໂທດຂໍອະໄພເດີທີ່ເວົ້າລາມົກ. ໂອ້ ໂຕນັ້ນ ອັນນີ້ຄືບັນຍາກາດສວນເສືອເດີພີ່ນ້ອງເດີ ຢູ່ທີ່ເມືອງຄຳເກີດເນາະ ຫຼັກ 20 ແຂວງບໍລິຄຳໄຊເນາະ. ຖ້າຜູ້ໃດມາແຕ່ທາງໃດກໍສາມາດແວ່ຫຼິ້ນໄດ້ເນາະ ສວນເສືອນີ້ ລາຄາກໍບໍ່ແພງເນາະ ກະເງິນກີບກໍປະມານ 20,000 ກີບຕໍ່ຄົນເນາະ ຄ່ານັ້ນເນາະ ແລ້ວກະຄ່າເງິນບາດເຮົາກໍບໍ່ແນ່ໃຈເນາະ ກໍປະມານ 20 ບາດເບາະ ປະມານນີ້ແຫຼະ. ອໍ ໂຕນັ້ນພີ່ນ້ອງເອີຍ ໃຫຍ່ອີ່ຫຼີ ເຫັນບໍ່? ໂຕນັ້ນລະໃຫຍ່ກວ່າໝູ່ນະ. ໂອ້ ມີຫຍັງອອກທາງ ອໍ ມັນຕົດເນາະ. ໂອ້ ເສືອຕົດກໍມີເນາະ ລົມອອກລົມທາງ ໂຕຜູ້ໂຕນັ້ນ ແມ່ນແຫຼະ. ສົມມຸດວ່າເຂົາມາປ່ອຍເນາະ ປ່ອຍກັນ ຈັກຊິເປັນໃດເນາະ? ກັດກັນ ຕໍ່ສູ້ກັນ ຈະກິນອາຫານເນາະ. ໃຊ່.